ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ສຸດສັດສັງ ລະພະເຕ ປັນຍາ ສັບພະລັດສັງ ທຳມະລັດໂສ ສຸນາຕິ. ນະມັດຖຸ ລັດຕະນັດສະ ຂໍຖວາຍຄວາມນອບນ້ອມແດ່ພະຜູ້ມີພະພາກເຈົ້າ ເປັນພະອະຮະຫັນ ໄກຈາກກິເລດ ຕັດສະຮູ້ຊອບໂດຍພະອົງ ພ້ອມດ້ວຍພະຄຸນເກົ້າປະການ. ຂໍຖວາຍຄວາມນອບນ້ອມແດ່ແດ່ພະທຳ ແປດໝື່ນສີ່ທຳມະຂັນ ທີ່ພະເຈົ້າຕັດໄວ້ດີແລ້ວ ພ້ອມດ້ວຍພະຄຸນຫົກປະການ. ຂໍຖວາຍຄວາມນອບນ້ອມແດ່ກັບພະອະລິຍະສົງເຈົ້າ ພ້ອມຄູບາອາຈານ ມະນຸດຕາ ພ້ອມພະຄຸນເກົ້າປະການ. ຂໍຖວາຍຄວາມເຄົາລົບພະເຖລານຸເຖລະ ນັກແປງສາທຳ ຂໍຄວາມຈະເລີນສຸກຈະເລີນທຳ ຍັງອຸປາສົກສີກາ. ມື້ນີ້ກໍເປັນມື້ດີ ເປັນຍາມດີ ສະຫວ່າງດີ ເປັນຍາມດີ ທີ່ໄດ້ທຳຄວາມດີ ກະນັ່ງໃຫ້ສັບປະຍະ ທຳທຸກສິ່ງທຸກສ່ວນຮ່າງກາຍບໍ່ໃຫ້ຂັດແຍ່ງ ທຳຈິດໃຈໃຫ້ຜ່ອນຄາຍ ນະ ຟັງທຳແບບທີ່ວ່າ ສຸດສັດສັງ ສຸດສັດສັງ ລະພະເຕ ປັນຍາ ຖ້າຟັງໄດ້ດີ ຍ່ອມເກີດປັນຍາ. ເອົາບຸນຈາກການຟັງ ອາດຕະມາກໍເອົາບຸນຈາກການເທດ. ຜູ້ຟັງກໍໄດ້ບຸນ ຜູ້ເທດກໍໄດ້ບຸນ. ເປັນການສົມໂພດ ສົມໂພດກະຖິນ ແລະ ອາໄສເຮັດໃຫ້ດີ ເຮັດໃຫ້ຈະເລີນ ເຮັດໃຫ້ຮຸ່ງເຮືອງ. ກໍຂໍອັນເຊີນເຈົ້າພາບເນາະ ທີ່ເຮັດບຸນດ້ວຍຄວາມປາສະຈາກສິ່ງເປັນພິດ ອະບາຍະມຸກ ເຮັດດ້ວຍຄວາມບໍລິສຸດ ເຫັນວ່າສິ່ງໃດສົມຄວນເຮັດ ແລ້ວເຮົາກໍກະທຳ ເປັນຂອງບໍ່ຄາລຳ. ຄັນວ່າຄາລຳນີ້ມັນບໍ່ສົມຄວນ. ຄັນຊິເຮົາທຳສົມຄວນລະ ບໍ່ຄາລຳ ສົມຄວນ ສົມຄວນທຳ ທຳແບບຕາມນັກປາດບັນດິດ. ໄດ້ຟັງໄດ້ ມັນເປັນຄຳຖາມຕາມຫຼັງເນາະ ເປັນຄຳຖາມ. ກະຊິຟັງເລື່ອງແປກໆຈັກໜ້ອຍ ເລື່ອງທີ່ເຮົາໄດ້ຍິນໄດ້ຟັງໃນເລື່ອງວ່າ ການຟັງໄດ້ດີຍ່ອມຈະໃຫ້ເກີດປັນຍາ. ຄືສະໄໝໜຶ່ງ ຢູ່ເມືອງພາລານະສີ ມີພະເຈົ້າພົມມະທັດ. ເປັນຫຍັງລາວຊື່ພົມມະທັດ? ໄປຂໍນຳພະພົມ ພະພົມປະທານໃຫ້ ກໍເລີຍຕັ້ງຊື່ວ່າພົມມະທັດ. ຄັນຂໍນຳເທວະດາ ກໍເທວະດາປະທານໃຫ້ ກໍຮຽກວ່າເທວະທັດ. ແຕ່ສ່ວນຫຼາຍເຂົາບໍ່ໄດ້ຍິນໃສ່ແລ້ວນະ. ສະໄໝນັ້ນມີມະເຫສີນະ ມະເຫສີນ້ອຍນະ ຂອງເຈົ້າພົມມະທັດ ຄອດໂອລົດອອກມາແລ້ວກະມະເຫສີໃຫຍ່ອິດສາ ກໍເລີຍຢ້ານລາຊະສົມບັດຕົກເປັນຂອງລູກຂອງມະເຫສີນ້ອຍ ກໍເລີຍຈ້າງໝໍໂຫນໃຫ້ທຳນາຍວ່າເປັນກາລີ ເປັນຄົນອັບປີ ເປັນທີ່ໄດ້ຈັກໃຫ້ແກ່ບ້ານເມືອງ ຕ້ອງໃຫ້ເອົາໄປຂ້າ ໄປຂ້າ. ກໍເລີຍໝໍໂຫນທຳນາຍໃຫ້ພະລາຊາ. ພະລາຊາວ່າ ທຳນາຍດີໆກວ່ານີ້ບໍ່ໄດ້ບໍ່? ບໍ່ມີແງ່ອອກ? ບໍ່ໄດ້ ຕ້ອງໄດ້ເອົາໄປຂ້າ. ກໍໝໍໂຫນວ່າ ຖ້າວ່າເລືອກເອົາລະຫວ່າງໂອລົດລູກກຸມານນີ້ກັບລາຊະສົມບັດ ຊິເອົາຫຍັງ? ປົກກະຕິລະຜູ້ເສຍສະຫຼະຕ້ອງເອົາລາຊະສົມບັດເພື່ອບ້ານເມືອງ ຍອມສະຫຼະລູກ ເໝືອນກັບພະໂພທິສັດຍອມສະຫຼະພັນລະຍາ ບຸດທັງຫຼາຍ ຊັບສິນເງິນທອງ ເພື່ອສຳໂພທິຍານ. ອັນນີ້ກໍກ່າວໄປໃຫ້ ເອົາໄປໃຫ້ຍັກກິນ. ບັງເອີນຍັກຕົວນັ້ນໄປອຸປະຖາກທ້າວເວດສຸວັນ ອຸປະຖາກດີ ອຸປະຖາກດີຄົນຜູ້ອື່ນ 7 ວັນກໍປ່ຽນກັນ ກໍເລີຍວ່າ ກໍເລີຍໃຫ້ຍັກໂຕຜູ້ອຸປະຖາກນີ້ຂໍພອນ ພອນໜຶ່ງ ຢາກໄດ້ຫຍັງຊິປະທານໃຫ້ ກໍເລີຍຂໍພອນວ່າ ຂໍໃຫ້ໄດ້ກິນຄົນ ກິນເດັກນ້ອຍ. ອ້າວ ເປັນຍັກ ເປັນຍັກຂະ ແປວ່າເທບ ກໍເປັນເຄິ່ງເທບເຄິ່ງຍັກນະ ເໝືອນກັບພະຍານາກເຄິ່ງເທບ ເຄິ່ງເທບເຄິ່ງສັດນະ ປະຈຳຢູ່ທິດເບື້ອງຫຍັງເນຍ ຍັກ ທິດເໜືອຂອງທິດຊັ້ນຈາຕຸມ ກໍເລີຍຈະບໍ່ໃຫ້ ມັນບໍ່ສົມຄວນນະ ເປັນເທບ ຈະໄປກິນມະນຸດ ມັນບໍ່ສົມຄວນ. ຍັກຜູ້ອຸປະຖາກກໍວ່າ ມະຫາລາດ ລາຊາຂອງເທບຊັ້ນ ພະອົງຕັດແລ້ວເດ້ ຕັດແລ້ວບໍ່ຂຶ້ນ ບໍ່ຕ້ອງຂຶ້ນຄຳ ບໍ່ສົມຄວນ ຈຳເປັນ. ບັງເອີນເຂົາຈະເດັກ ເອົາ ບັງເອີນ ແລ້ວກໍເລີຍອະນຸຍາດໃຫ້ກິນໃນພາຍໃນ 7 ວັນ. ບັງເອີນເຂົາກໍເອົາກຸມານນັ້ນໄປ ເອົາໄປໃຫ້ຍັກ. ບັງເອີນຍັກນັ້ນມາກໍເຫັນ ໂອ້ໂຫ ກໍເລີຍເອົາເດັກນັ້ນໄປ. ອົງພະສາສະດາເລັງຍານວ່າ ຖ້າເຮົາບໍ່ໄປໂຜດກຸມານນີ້ ກໍຈະ ຮຽກວ່າຈະເສຍປະໂຫຍດ ແລ້ວກໍຍັກກໍເສຍປະໂຫຍດ ເປັນວ່າຍັກກໍຊິເປັນບາບ ເພາະກຸມານນີ້ເປັນຜູ້ມີບຸນ ບຸນນະ. ພຸດທະເຈົ້າກໍເລີຍໄປໂຜດເອົາ. ຕອນນັ້ນຍັກກໍເອົາເດັກນັ້ນໄປ ແລ້ວກໍຊິໄປ ຊິກິນມຸມໃດເນາະ ແຈໃດເນາະ ຈະໄປກິນ ໄປກິນກໍຄັກໆນະ ລ້າງມືລ້າງຫຍັງນີ້ ກິນ. ພຸດທະເຈົ້າກໍເລີຍເຫາະມາຂ້າມຜາສາດເພິ່ນ ຍັກກໍເລີຍໂກດ ໂກດ ພວກເອົາເດັກນັ້ນກໍຕາມພຸດທະເຈົ້າ ແຕ່ບໍ່ຮູ້ວ່າພຸດທະເຈົ້າ ບໍ່ຮູ້ວ່າເປັນພຸດທະເຈົ້າ ຜູ້ໃດມາບັງອາດ ມາເຫາະກາຍວິມານຂອງເຮົາ ກໍເລີຍເຫາະຕາມ ເຫາະຈັ່ງໃດກໍບໍ່ທັນ ກໍເລີຍວ່າ ທ່ານຈົ່ງຢຸດກ່ອນ ຢຸດ ຢຸດ. ພະພຸດທະເຈົ້າຫັນກັບມາ ຍັກຕົກສະລຶງເລີຍ ບໍ່ນຶກວ່າເປັນພຸດທະເຈົ້າ ກໍເກີດເຂີນໆ ກໍບໍ່ຊ່າງຊິວ່າຫຍັງ ກໍເລີຍຕັດວ່າ ພະພຸດທະເຈົ້າເປັນຜູ້ມີປັນຍາຫຼາຍ ປະເສີດທີ່ສຸດ ບໍ່ມີຜູ້ທຽບໄດ້ ກໍຕັດວ່າ ຕັດຖາມ ແກ້ເກີດເຂີນ ວ່າບຸກຄົນຈະໄດ້ປັນຍາໄດ້ແນວໃດ? ພະພຸດທະເຈົ້າກໍເລີຍຕັດວ່າ ສຸດສັງ ລະພະເຕ ປັນຍັງ ຖ້າວ່າຟັງ ດ້ວຍດີ, ຕັ້ງໃຈຟັງດີ, ຍ່ອມເກີດປັນຍາ. ເອົາ ຍັກກໍໄປບໍ່ໄດ້ລະ ຖ້າເຮົາບໍ່ຟັງ ກໍເລີຍວ່າເຮົາເປັນຄົນບໍ່ມີປັນຍາ ເປັນຄົນບໍ່ມີຄວາມຮູ້, ເປັນຄົນໂງ່ ກໍເລີຍຈຳເປັນໄດ້ຟັງ. ພະພຸດທະເຈົ້າກໍໄດ້ສະແດງທຳເລື່ອງເມດຕາ. ເມດຕາມີອານິສົງ ອານິສົງຫຼາຍເມດຕາ. ເຊັ່ນ ຄຳວ່າເມດຕາ ມາຢູ່ທີ່ໃດເຮົາກໍມີຄວາມສຸກນະ ເປັນນອນນະ ກະເປັນສຸກ, ຕື່ນກະເປັນສຸກ, ບໍ່ຝັນຮ້າຍ, ເປັນທີ່ຮັກຂອງມະນຸດ, ເທວະດາ, ສັດຕາອາວຸດກໍທຳລາຍບໍ່ໄດ້, ສີໜ້າກໍຜ່ອງໃສນະ, ຈິດໃຈນຸ້ມນວນນະ, ສະມາທິກໍໄດ້ໄວ ໄດ້ງ່າຍ ເພາະນຸ້ມນວນ. ຖ້າຍັງບໍ່ເຖິງຄຸນວິເສດ ຈະເຂົ້າເຖິງຂອງພົມມະໂລກ, ພົມມະໂລກນະ. ນີ້ກໍພະພຸດທະເຈົ້າສະແດງທຳໄປ ທຳໄປ ຈິດໃຈຂອງຍັກກໍນຸ້ມນວນ ເລື່ອງເມດຕາ. ແລ້ວວ່າພະພຸດທະເຈົ້າກໍຕັດວ່າ ທ່ານເປັນເທບ ບໍ່ຄວນເລີຍທີ່ຈະມະນຸດຂາດຄວາມເມດຕາ. ຄຸນນະທຳຂອງເທວະດາ, ມະນຸດເປັນຫຍັງກໍບໍ່ ຈັ່ງອ້ອນວອນ, ຈົ່ງກາບ, ຈົ່ງໄຫວ້, ຈົ່ງຂໍພອນ, ເພາະວ່າເທບທັງຫຼາຍມີຄວາມເມດຕາ ເອັນດູ ກະລຸນາແກ່ມະນຸດ ຈະຊ່ວຍຮັບຊ່ວຍນີ້ ເຂົາຈັ່ງອ້ອນວອນ, ຈັ່ງສັກກາລະບູຊາ. ເພາະວ່າສິ່ງນີ້ຍັກກະບໍ່ປາດຖະໜາຈະກິນເດັກນະ ກຸມານ ກໍໄດ້ເອົາກຸມານນັ້ນນະ ກັບໄປສົ່ງພະລາຊາ. ມະເຫສີເຫັນນີ້ ກຸມານຕົກໃຈເລີຍ ຜູ້ໃດເອົາກຸມານນີ້ມາ? ແຕ່ວ່າຄົນທັງຫຼາຍກໍວ່າ ບ່ອນ ຮຽກວ່າລູກນ້ອງຂອງທ້າວເວດສຸວັນນະ ກໍເລີຍ ໂອ້ ລູກນ້ອງວະ ທີ່ເຮົາກາບເຮົາໄຫວ້ ທີ່ເຮົາບູຊາ ເອົາມາສົ່ງ ເອົາມາວາງໃຫ້ມືແກ່ພະລາຊາ. ພະລາຊາກໍເລີຍຕັ້ງຊື່ໃຫ້ວ່າ ຫັດຖະອາລະວະກະກຸມານ ແປວ່າກຸມານນີ້ເກີດໄດ້ມາຈາກມືຂອງຍັກນະ ເນາະ ແລ້ວກະຍັກຕົວນີ້ກໍຊາບໄວ້ວ່າ ເດັກຄົນນີ້ບໍ່ເປັນເສຍຈັ່ງໃດ ເບິດຄວາມເປັນໄພນະ ເບິດຄວາມເປັນໄພລະ. ຜູ້ໃດທຳລາຍເດັກຄົນນີ້ ບຸກຄົນນັ້ນຈະພິນາດ. ມະເຫສີຄົນນັ້ນກໍຕົກໃຈ ບໍ່ກ້າເຮັດຫຍັງເລີຍ. ເຮົານີ້ຊິພະຍາຍາມຂ້ານະ ເພື່ອຈະໄດ້ລາຊະສົມບັດໃຫ້ບຸດຂອງເພິ່ນ. ມະເຫສີຫຼວງກໍບໍ່ກ້າເຮັດຫຍັງ ບໍ່ກ້າທຳອັນໃດ. ກຸມານນີ້ຈະເລີນຂຶ້ນມາກໍເປັນພະລາຊາ ໄປທີ່ໃດນະ ຄົນກໍແຫ່ແຫນໄປນະ ແຫ່ແຫນ ແອອັດກັນໄປຕາມພະລາຊາ ໄປໃສກໍບໍລິວານຫຼາຍ ປົກຄອງຫຼາຍ ມີແຕ່ຄົນຮັກຄົນແພງນະ. ແຕ່ກຸມານພະລາຊາຊື່ວ່າ ຫັດຖະກະອາລະວະກະກຸມານ ພະລາຊາ ກໍເລີຍຄິດນຶກວ່າເຮົານີ້ຢູ່ໄດ້ເປັນ ມີຊີວິດຢູ່ແລ້ວເປັນພະລາຊາ ຍ້ອນອົງພະສາສະດາສຳມາສຳພຸດທະເຈົ້າ ກໍໄດ້ຄິດວ່າເຮົາຈະຄວນຈະໄປເຂົ້າເຝົ້າພະເຈົ້າ ຄວນຈະໄປສັກກາລະບູຊາ ຄວນຈະໄປເຂົ້າເຝົ້າອຸປະຖາກພະເຈົ້າ. ກະຖ້າໄປແລ້ວກໍບໍລິວານກັບໄປ. ເມື່ອໄປຫາພະເຈົ້າກໍ ນີ້ກໍສະແດງຄວາມເຄົາລົບ ແລ້ວກໍພະເຈົ້າກໍໄດ້ຖາມພະລາຊາມະຫາບໍພິດ ບຸກຄົນເຮົາຈະໄດ້ບໍລິວານ ອັນນີ້ບໍລິວານໄດ້ແນວໃດ? ກໍເລີຍວ່າພະລາຊາກໍຕັດວ່າ ບຸກຄົນຈະໄດ້ບໍລິວານ ເພາະຈິດໃຈເອື້ອເຟື້ອ ແນວທານ ຄືການເສຍສະຫຼະເອື້ອເຟື້ອ. ບຸກຄົນຜູ້ໃຫ້ນີ້ຍ່ອມເປັນທີ່ຮັກຂອງຄົນ, ຄົນຈະຮັກ ຄົນຈະແພງ. ໄປທີ່ໃດເຂົາຈະເບິ່ງແຍງເນາະ, ແນວເປັນທີ່ຮັກຂອງຄົນ ຄົນສ່ວນຫຼາຍ ຄວນຈະໃຫ້ແກ່ສະມະນະພາມນະ, ຄົນທຸກຍາກເຂັນໃຈນະ, ຄົນຂໍທານຕ່າງໆ ຄວນນະ, ເພາະການໃຫ້ເປັນທີ່ຮັກຂອງຄົນສ່ວນຫຼາຍ. ພະພຸດທະເຈົ້າຕັດວ່າ ຖາມວ່າ ຍັງມີອີກບໍ່ ທີ່ວ່າຈະໄດ້ບໍລິວານ? ຍັງ ຄືວ່າຍັງມີອີກ ຄືປິຍະວາຈາ ເວົ້າວາຈາທີ່ອ່ອນຊ້ອນ ວາຈາທີ່ມ່ວນ ວາຈາທີ່ມີເຫດມີຜົນ ບຸກຄົນມັກ. ຄັນຜູ້ໃດເວົ້າວາຈາ ໂອ້ ໄພເລາະ ອ່ອນຊ້ອນ ມ່ວນຈິດມ່ວນໃຈ ສະບາຍຈິດສະບາຍໃຈນະ, ເອີ້ນວ່າເປັນທີ່ຮັກຂອງຄົນ ເພາະຄຳສັດຄຳຈິງ ມີຊື່ມີສຽງອັນດີງາມ. ຈັ່ງໃດພະພຸດທະເຈົ້າຖາມຕໍ່ໄປວ່າ ຍັງມີອີກບໍ່ ທີ່ໄດ້ບໍລິວານ? ຍັງມີອີກ ຄືອັດຖະຈະລິຍາ ກໍຄືວ່າອັດຖະຈະລິຍາ ມີກິດຫຍັງເຮົາຊ່ວຍກັນທຳ ມີງານຕ່າງໆ ຊ່ວຍກັນ ສາມັກຄີກັນນະ. ເມື່ອມີງານ ເຮົາມີງານ ຜູ້ອື່ນກໍຊ່ວຍນະ, ມັນກໍບຸກຄົນໄດ້ເຄີຍຊ່ວຍເຮັດ ຊ່ວຍເຮັດນະ. ກໍເໝືອນກັບວ່າບາງຄົນນີ້ບໍ່ເຄີຍເຮັດຫຍັງ ເມື່ອບໍ່ເຄີຍຊ່ວຍງານໝູ່ ກໍເປັນຜູ້ທີ່ຄົນບໍ່ເຂົ້າໃກ້ ບໍ່ເວົ້າຈານຳ. ເມື່ອໄດ້ມາເຮັດນັ້ນເຮັດນີ້ນະ, ຄັນເຮົາເຫັນໄດ້ເປັນໃດ ເຫັນເຂົາເມື່ອຍກໍເອົານ້ຳໄປໃຫ້ ເຫັນເຂົາຫິວກໍເອົາແນວນີ້ໄປໃຫ້ກິນ ຮັກແພງກັນ ມັນເປັນທີ່ຮັກຂອງຄົນນະ. ໃນການຊ່ວຍເຫຼືອກັນນີ້ ເຈົ້າຊ່ວຍຂ້ອຍ ຂ້ອຍຊ່ວຍເຈົ້ານະ. ກໍເປັນວ່າການເຮັດໃຫ້ບໍລິວານຫຼາຍ ຍາມເຮົາມາກັບໝູ່ຄູ່ເພື່ອນມິດສະຫາຍກໍມາຊ່ວຍເຫຼືອເຮົາ. ບາງຄັ້ງເຮົາບໍ່ຕ້ອງເຮັດເລີຍ ມີແຕ່ຜູ້ອື່ນມາຂໍເຮັດຕາມ ທຳຕາມ. ແຕ່ບາງຄັ້ງຄູບາອາຈານກໍປັດກວາດ ເອົາ ລູກສິດ ຂໍປັດກວາດ ເອົາໄວ້ ຫຼັງຈາກນັ້ນເທື່ອນີ້ ສາດເຮົາບໍ່ຕ້ອງປູເລີຍ ຜູ້ອື່ນມາປູໃຫ້ນະ ເພາະເຮົາເຄີຍທຳໄວ້ ເອີ້ນວ່າເຄີຍທຳບຸນໄວ້. ຖ້າວ່າເຮົາບໍ່ໄດ້ທຳ ປັດຈຸບັນຄືເຮົາບໍ່ໄດ້ຮັກສານະ ສິ່ງທີ່ເປັນບຸນກຸສົນມັນກໍເບິດໄປ ມັນຫາຍໄປ. ຊຶ່ງການທຳປັດຈຸບັນນີ້ ຄຸນງາມຄວາມດີຄືການຮັກສາ ຄຸ້ມຄອງໄວ້ນະ. ສິ່ງທີ່ເຮົາສະເຫວີຍມາ ສິ່ງທີ່ໄດ້ມາລຽບງ່າຍ ມີຫຍັງງ່າຍ ສະນັ້ນຄືວ່າວິບາກກຳດີສົ່ງຜົນໃຫ້ຂອງເກົ່າ ຂອງເກົ່າ. ແຕ່ຂອງໃໝ່ນີ້ຕ້ອງໄດ້ຮັກສາ ຮັກສາກາຍ ຮັກສາວາຈາ ຮັກສາຈິດ ຮັກສາໃຈ ເປັນບຸນກຸສົນ. ພະພຸດທະເຈົ້າຖາມວ່າຍັງມີອີກຢູ່ບໍ່ ທີ່ວ່າໃຫ້ໄດ້ບໍລິວານ? ພະພຸດທະເຈົ້າ ພະລາຊາກໍຕັດວ່າຍັງມີ ຄືສະມານັດຖະຕາ ຄືປະພຶດຕົນນະ ສະເໝີຕົ້ນສະເໝີປາຍ ແມ່ນວ່າຕໍ່ໜ້າກະຊື່ນຊົມ ລັບຫຼັງກະຊື່ນຊົມ ເມື່ອຕໍ່ໜ້າຊົມ ເບື້ອງຫຼັງນີ້ເວົ້າຂວັນບໍ່ໄດ້ນະ ເຮົາວ່າບໍ່ມີບໍລິວານ ບໍ່ມີມິດ. ໂອ້ ຄົນໂດ່ງຄົນດັງ ໄປທີ່ໃດ ອ້າວ ຄືໄປຜູ້ດຽວ ແຕ່ວ່າບໍລິວານເຮັດໃຫ້ເຮົາບໍ່ຫຍຸ້ງບໍ່ຍາກນະ. ເມື່ອບໍລິວານດີ ແປວ່າເຮົາຊັກຊວນທຳຄວາມດີ ຊັກຊວນຄວາມດີ ເຮົາກໍໄດ້ບໍລິວານດີ. ຄັນເຮົາຊັກຊວນຄວາມບໍ່ດີເດ້ ເຮົາກໍໄດ້ບໍລິວານທີ່ບໍ່ດີນະ. ເຮັດກະຖິນນີ້ກໍຕ້ອງມີບໍລິວານ ມີແຕ່ສິ່ງທີ່ດີ. ຖ້າບໍ່ມີບໍລິວານເລີຍ ເໝືອນກັບຫຍັງ ເພັດມະນີ ແຕ່ວ່າມັນຢູ່ດ່ຽວໆນີ້ ມັນກໍບໍ່ເກີດລາສີ. ຖ້າມັນຢູ່ກັບໂອບບໍ ຢູ່ກັບບ່ອນຕັ້ງ ຢູ່ກັບແຫວນ ຢູ່ກັບເຄື່ອງປະດັບນະ ມັນຈະຮຸ່ງເຮືອງ. ອັນນີ້ກໍຮຽກວ່າການ ພະພຸດທະເຈົ້າລາວຖາມວ່າ ທັງສີ່ຂໍ້ນີ້ຮຽກວ່າທຳອັນໃດ? ກຸມານກໍຮູ້ນະ ຮຽກວ່າພະລາຊາ ຫັດຖະກະ ອາລະວະກະ ພະລາຊາ ກໍຮູ້ວ່າ ຄືທຳສີ່ຂໍ້ເປັນການສົງເຄາະ ເອື້ອເຟື້ອຊ່ວຍເຫຼືອກັນຢູ່ໃນສັງຄົມ ເປັນການສົງເຄາະສັງຄົມ. ເມື່ອນັ້ນກໍພະລາຊາກໍກັບ ກໍຮຽກວ່າ ການທີ່ເຮົາມີບໍລິວານ ເໝືອນກັບກະຖິນ ກໍຕ້ອງມີບໍລິວານຂອງກະຖິນ. ຍ້ອນວ່າກະຖິນມັນ ກະຖິນນີ້ກໍ ກະຖິນກໍແປ ຄັນຄຳແປກໍແປວ່າ ໄມ້ຄຶງຫຍິບຜ້າ ຕ້ອງມີຜ້າຫ້າອົງ ສີ່ອົງນີ້ຕ້ອງຈັບສີ່ຂ້າງ ແຕ່ອົງທີ່ຫ້າຕ້ອງຫຍິບ ຕ້ອງຊ່ວຍເຫຼືອກັນ. ແຕ່ພະພຸດທະເຈົ້າກໍມາລົງມາຮ້ອຍດ້າຍ. ກະຖິນແປວ່າໝັ້ນຄົງນະ ແປໝັ້ນຄົງ ເຮັດໃຫ້ໝັ້ນຄົງ ອານິສົງມັນໝັ້ນຄົງ. ອັນຂອງພະໄດ້ທັງອານິສົງ ແນວອື່ນນີ້ໄດ້ທັງ ໄດ້ແຕ່ໂຍມທຳບຸນ ແຕ່ພະໄດ້ວັດຖຸ ອາດຈະໄດ້ຜ້າ ໄດ້ອາຫານການກິນ ແຕ່ພະຈະບໍ່ໄດ້ອານິສົງບຸນ. ແຕ່ເມື່ອເຮົາຜ້າກະຖິນນີ້ນະ ເພິ່ນວ່າມີໜຶ່ງ ປີໜຶ່ງມີຄັ້ງ ມີເທື່ອໜຶ່ງ ມີໜຶ່ງເດືອນ ແລ້ວກໍມີຫຍັງ ໜຶ່ງວັດ ໜຶ່ງຄັ້ງ ເອົາໄປຄັ້ງດຽວ ແປວ່າໜຶ່ງ ຖ້າຈະມາກະຖິນກັບຜ້າທີ່ມາການກັບຜືນດຽວນະ ຈະການເບິດເປັນບໍ່ໄດ້ ການນະເປັນບໍລິວານ ຈະເອົາຜ້າເປັນໜຶ່ງນະ. ກະຖິນຕາມພາສາບາລີ ແປວ່າຊົງໃຫ້ຍາວນານນະ. ການທຳກະຖິນນີ້ນະ ກະຖິນນີ້ຈະເຮັດຫຍັງ ບໍ່ໃຫ້ພະສົງ ຊ່ວຍໃຫ້ພະສົງບໍ່ຮີບ ບໍ່ຟ້າວ ບໍ່ຟັ່ງຈາກຫັ້ນໄປນີ້ ໃຫ້ເບິດເຂດ ເຂດລະດູຝົນ ເດືອນ ລະດູຝົນ ລະດູຝົນມີສີ່ເດືອນ ແຕ່ເຂົ້າພັນສາ 3 ເດືອນ ອອກພັນສາ ສະແຫວງຫາພະໄດ້ຮຽນແຕ່ເດືອນດຽວ. ຄັນຊ່ວງເຂົ້າພັນສານີ້ ພະຈະສະແຫວງຫາຜ້າອາບນ້ຳຝົນໄດ້ໃນເດືອນດຽວ. ກະຖິນກະອອກພັນສາ ສະແຫວງຫາຜ້າໄດ້ແຕ່ເດືອນດຽວນະ ສະແຫວງຫາຜ້າຢູ່ປ່າຊ້າຕ່າງໆ ຜ້າທີ່ບໍ່ມີເຈົ້າຂອງ ຫຼຸດລອຍມາອາກາດນະ ບໍ່ມີເຈົ້າຂອງ. ແລ້ວກະກະຖິນນີ້ເຮັດໃຫ້ສາມັກຄີກັນ ພະກໍສາມັກຄີ ໂຍມກໍສາມັກຄີ ແລ້ວກະເຮັດໃຫ້ເກີດຄວາມສາມັກຄີ ເກີດຄວາມຮັກແພງ. ອາດຈະຢູ່ນຳກັນບາງຄັ້ງນີ້ ອາດຈະເກີດຄວາມຂັດອົກຂັດໃຈກັນນະ ເມື່ອເຮົາໄດ້ຊ່ວຍເຫຼືອກັນກໍຮັກແພງກັນ ຊ່ວຍເຮັດຮັກແພງກັນ ສາມັກຄີກັນ ເກີດຄວາມສຸກ. ກະຖິນນີ້ເຮັດໃຫ້ບໍ່ເປັນ ຮຽກວ່າ ຄົນ ຮຽກວ່າ ຜ່ອນຜັນອາບັດ ຈະໄປຫັ້ນໄປນີ້ ຈະເຮັດຫັ້ນນີ້ ບາງຄັ້ງມັນຈະເປັນອາບັດນະ ຈະຜ່ອນຜັນບໍ່ໃຫ້ພະເປັນອາບັດ ແລ້ວກໍໄດ້ໂຍມໄດ້ບຳເພັນບຸນກຸສົນ ບຸນກຸສົນ ກໍມີປະໂຫຍດຫຼາຍຢ່າງ. ແຕ່ວ່າບຸນຢ່າງອື່ນນີ້ມີແຕ່ໂຍມໄດ້ບຸນ ແຕ່ນີ້ພະກໍໄດ້ອານິສົງ ໂຍມກໍໄດ້ອານິສົງຂອງກະຖິນ ກໍຈະໄດ້ຟັງ ເລື່ອງຂອງອານິສົງຂອງພະນີ້ກະ ແປວ່າ ເມື່ອໄດ້ອານິສົງກະຖິນແລ້ວ ແມ່ນວ່າໄປໄປນີ້ ບໍ່ຕ້ອງບອກລາ. ແຕ່ຕາມປະເພນີແລ້ວກະຄວນບອກລາຈະດີ ເພາະວ່າຄັນບອກ ເມື່ອມີຜູ້ມາຖາມຫາ ເຮົາຈະໄດ້ບອກວ່າໄປ ໄປນີ້ ອົງໄປ ໄປນີ້. ຄັນບໍ່ໄດ້ບອກ ຄັນບໍ່ໄດ້ອານິສົງກະຖິນ ການໄປບໍ່ໄດ້ບອກລານີ້ ເປັນອາບັດທຸກບາດກ້າວ ຍ່າງ 100 ກ້າວກໍເປັນອາບັດ 100 ໂຕນະ. ຊ່ວຍໃຫ້ພະບໍ່ເປັນອາບັດ ກະເໝາະສົມກໍຄືຕ້ອງ ກໍຄວນບອກລາ ແມ້ຈະໄດ້ອານິສົງ ເພື່ອບອກລາກັນ ເຮົາກໍຢາກໄປຄືກັນ ກໍຂໍໄປນຳກັນ ເປັນຕົ້ນ. ອັນນີ້ກໍສັນໂພຊະນະ ເປັນຄະນະ ເປັນກຸ່ມ ຫຼືວ່າສັນແບບບອກຊື້ອາຫານນະ ແຕ່ວ່າອາຫານນີ້ຕ້ອງສຸກນະ. ຄັນບໍ່ສຸກມັນເປັນ ຜົນມັນກະເປັນແບບຍັກນະ ຍັກນີ້ມັກກິນນະ. ພວກຄົນໃດມັກກິນນະ ກິນດິບນະ ກິນຊີ້ນ ກິນດິບນີ້ນະ ແລ້ວເກີດເປັນຍັກ ກໍເກີດເປັນສັດ ສັດກໍກິນຂອງບໍ່ສຸກ ພວກງູ ພວກຫຍັງຕ່າງໆນະ ກິນເປັນໂຕ ສັດຕ່າງໆ. ແມ່ນວ່າສັນອາຫານນີ້ ສາມາດສັນຢູ່ນີ້ເຄິ່ງໜຶ່ງ ໄປສັນບ່ອນອື່ນເຄິ່ງໜຶ່ງກໍໄດ້ ເອົາໝູນໄປຕໍ່ໆກັນນະ ສັນໄດ້ຫຼາຍບ່ອນ ຈົນເທົ່າໃດ 12 ໂມງ ຮັບສາມງານ ສີ່ງານໄດ້. ແຕ່ຄັນບໍ່ໄດ້ອານິສົງກະຖິນນີ້ ຮັບແຕ່ໄດ້ງານຊ່ວງເຊົ້າ ຊ່ວງສວຍ ກໍໄປສັນ ຜູ້ໜຶ່ງມົນແລ້ວໄປ ນິມົນແລ້ວໄປສັນບ່ອນອື່ນກໍບໍ່ໄດ້ ຊື້ອາຫານ. ຫຼືອານິສົງຂອງພະນະ ສາມາດໄປຫັ້ນໄປນີ້ ບໍ່ຕ້ອງເອົາຈີວອນໄປຄົບກໍໄດ້ ໄປສອງຜືນ ຊ້ອນທາງໃນໄປເຮືອສະບົງ ຜ້າສັງຄາ ຜ້າຕຸ້ມ ຍາມໜາວ ຫຼືວ່າສັບປ່ຽນກັນໄດ້. ແລ້ວກະປົກກະຕິກໍຂາດ ຜ່ານຫຼາຍປີບໍ່ໄດ້ ຈີວອນບໍ່ຄົບນີ້ນະ ຕ້ອງເປັນນິສສັກຄີ. ອານິສົງຂອງພະ ເມື່ອໄດ້ອານິສົງແລ້ວກະເອົາໄປສອງຜືນກໍໄດ້ ກໍສາມາດເກັບອະຕິເລກຈີວອນໄດ້ຕາມຄວາມປາດຖະໜາ ເກັບໄວ້ໄດ້. ປົກກະຕິຈະເກັບບໍ່ໃຫ້ເກີນ 10 ວັນ ແລ້ວສາມາດເກັບໄດ້ຈົນຮອດເດືອນ 4. ອານິສົງຂອງພະກະສຸດທ້າຍກໍຄື ເມື່ອລາບສັກກາລະຈີວອນເກີດໃນອາວາດທີ່ເຮົາຈຳ ໄປງານນີ້ໂຍມຖວາຍ ກະຮຽກວ່າມີສ່ວນໄດ້ຮັບ ກໍມີສ່ວນໄດ້ຮັບ. ອັນນີ້ກໍອານິສົງຂອງພະ. ນັ້ນກໍຄືວ່າໂຍມກໍໄດ້ຂອງຖວາຍທານເປັນທີ່ຮັກຂອງຄົນສ່ວນຫຼາຍ. ທີ່ຮັກກໍເກີດຫຼາຍຢ່າງ ເປັນທີ່ຮັກແພງ ຄົນອື່ນເຂົາກໍນິຍົມຊົມຊອບ ເປັນທີ່ຮັກຂອງຄົນສ່ວນຫຼາຍ ຜູ້ໃຫ້ ຄົນກໍເອື້ອເຟື້ອເຜື່ອແຜ່ ຄືສັງຄະວັດຖຸນະ ວ່າທານ ຮຽກວ່າເອື້ອເຟື້ອເຜື່ອແຜ່ ປິຍະວາຈາ ເວົ້າຈາ ເວົ້ານົວຫົວມ່ວນ ອັດຖະຈະລິຍາ ກໍມີງານຊ່ວຍກັນ ຮ່ວມງານຊ່ວຍມື ສະມານັດຖະຕາ ຮຽກວ່າປະພຶດຕົນສະເໝີຕົ້ນສະເໝີປາຍ.